ຊາໂລມ ພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນນີ້. ມື້ນີ້ເຮົາຈະມາອ່ານກັນທີ່ພະຄຳກິດຈະການບົດທີ 21 ຂໍ້ທີ 37 ຫາ 40 ແລະ ບົດທີ 22 ຂໍ້ທີ 1 ຫາຂໍ້ທີ 22. ເຊິ່ງກ່ອນຈະອ່ານພະຄຳເນາະ, ເຮົາມາອະທິຖານຮ່ວມກັນ. ຂ້າແດ່ອົງພະເຈົ້າ, ຂໍພະອົງຊົງເປີດເຜີຍຄວາມຈິງຂອງພະອົງ ໃຫ້ພວກລູກໄດ້ຮູ້ຈັກ ແລະ ເຂົ້າໃຈໃນພະຄຳຂອງພະອົງ, ໃນພະນາມຂອງພະເຢຊູຄຣິດ. ອາແມນ. ເຮົາມາເລີ່ມກັນທີ່ຂໍ້ທີ 37 ເນາະ. ຂະນະທີ່ພວກທະຫານກຳລັງນຳໂປໂລເຂົ້າໄປໃນຄ້າຍ, ເພິ່ນກໍກ່າວແກ່ນາຍພັນວ່າ, ຂ້ານ້ອຍຂໍເວົ້າບາງສິ່ງກັບທ່ານແດ່ໄດ້ບໍ່? ນາຍພັນຖາມວ່າ, ເຈົ້າຮູ້ຈັກພາສາກຣີກບໍ່? ຖ້າດັ່ງນັ້ນ, ເຈົ້າກໍບໍ່ແມ່ນຄົນເອຢິບຜູ້ນັ້ນ ທີ່ໃນມໍ່ໆມານີ້ໄດ້ກໍ່ການວຸ່ນວາຍຂຶ້ນ ແລະ ນຳເອົານັກກໍ່ການຮ້າຍ 4000 ຄົນໜີເຂົ້າໄປໃນຖິ່ນແຫ້ງແລ້ງກັນດານແມ່ນບໍ່? ໂປໂລຕອບວ່າ, ຂ້ານ້ອຍເປັນຄົນຢິວ ເກີດທີ່ເມືອງຕາໂຊ ໃນແຂວງກິລິເກຍ ແລະ ເປັນປະຊາຊົນຂອງເມືອງໜຶ່ງທີ່ສຳຄັນ. ຂໍທ່ານອະນຸຍາດໃຫ້ຂ້ານ້ອຍກ່າວແກ່ປະຊາຊົນແດ່ທ່ອນ. ເມື່ອນາຍພັນອະນຸຍາດແລ້ວ, ໂປໂລກໍຢືນຂຶ້ນທີ່ຂັ້ນໄດ ແລະ ໃຊ້ມືເຮັດສັນຍານໃຫ້ປະຊາຊົນງຽບ. ເມື່ອພວກເຂົາງຽບແລ້ວ, ໂປໂລກໍກ່າວແກ່ພວກເຂົາເປັນພາສາເຮັບເລີວ່າ, ພີ່ນ້ອງ ແລະ ທ່ານຜູ້ອາວຸໂສເອີຍ, ຂໍຟັງຄຳໃຫ້ການທີ່ຂ້າພະເຈົ້າຈະກ່າວແກ່ຄະດີຕໍ່ໜ້າທ່ານທັງຫຼາຍໃນບັດນີ້ດ້ວຍເຖີດ. ເມື່ອປະຊາຊົນໄດ້ຍິນໂປໂລກ່າວກັບພວກເຂົາເປັນພາສາເຮັບເລີ, ພວກເຂົາທຸກຄົນກໍມິດງຽບລົງກວ່າເກົ່າ. ຈາກນັ້ນໂປໂລຈຶ່ງກ່າວຕໍ່ໄປວ່າ, ຂ້າພະເຈົ້າເປັນຄົນຢິວ ເກີດທີ່ເມືອງຕາໂຊ ໃນແຂວງກິລິເກຍ, ແຕ່ຂ້າພະເຈົ້າໄດ້ໃຫຍ່ຂຶ້ນທີ່ນະຄອນເຢຣູຊາເລັມນີ້ເອງ ແລະ ເຄີຍເປັນລູກສິດຂອງອາຈານຄາມາລີເອນ ຜູ້ທີ່ໄດ້ສັ່ງສອນຂ້າພະເຈົ້າໃຫ້ຮູ້ກົດບັນຍັດຂອງບັນພະບຸລຸດຂອງພວກເຮົາຢ່າງເຄັ່ງຄັດ. ເຄີຍຮ້ອນຮົນໃນການອຸທິດຕົວແກ່ພະເຈົ້າ ເໝືອນທ່ານທຸກຄົນໃນວັນນີ້. ຂໍ້ທີ 4 ເນາະ, ຂ້າພະເຈົ້າໄດ້ຂົ່ມເຫງຄົນທັງຫຼາຍທີ່ຖືໃນທາງນັ້ນຈົນພວກເຂົາເສຍຊີວິດ. ຂ້າພະເຈົ້າໄດ້ຈັບເອົາຊາຍຍິງ ແລະ ນຳພວກເຂົາໄປຂັງຄຸກ. ເລື່ອງນີ້ມະຫາປະໂລຫິດກັບບັນດາເຖົ້າແກ່ທີ່ເປັນສະມາຊິກຂອງສະພາທຸກຄົນຄົງຢືນຢັນໄດ້ວ່າຂ້າພະເຈົ້າເວົ້າຄວາມຈິງ. ຂ້າພະເຈົ້າໄດ້ຮັບໜັງສືຈາກພວກເພິ່ນ ແລະ ຖືໄປຫາບັນດາພີ່ນ້ອງຊາວຢິວທີ່ເມືອງດາມັສກັດ ເພື່ອຈະຈັບເອົາພວກຄົນທີ່ເຊື່ອຢູ່ໃນທີ່ນັ້ນ ແລະ ນຳພວກເຂົາມາທີ່ນະຄອນເຢຣູຊາເລັມເພື່ອລົງໂທດ. ໂອເຄ ແລ້ວຂ້າພະເຈົ້າຂໍອະນຸຍາດຂ້າມໄປຂໍ້ທີ 17 ເລີຍເນາະ, ເຊິ່ງຢູ່ໃນຂໍ້ທີ 6 ຫາຂໍ້ທີ 16 ນີ້ຈະເປັນຄຳພະຍານຂອງອາຈານໂປໂລ ເລື່ອງທີ່ວ່າລາວໄດ້ກັບໃຈ. ໂອເຄ ມາຂ້າມໄປທີ່ຂໍ້ທີ 17 ເນາະ. ແລ້ວຂ້າພະເຈົ້າກໍໄດ້ກັບຄືນມາທີ່ນະຄອນເຢຣູຊາເລັມ ແລະ ຂະນະທີ່ຂ້າພະເຈົ້າກຳລັງພາວະນາອະທິຖານຢູ່ໃນພະວິຫານນັ້ນ, ຂ້າພະເຈົ້າກໍລືມຄິງໄປ ແລະ ໄດ້ເຫັນພະເຢຊູເຈົ້າກ່າວແກ່ຂ້າພະເຈົ້າວ່າ, ຈົ່ງຮີບອອກໄປຈາກນະຄອນເຢຣູຊາເລັມ, ເພາະວ່າປະຊາຊົນໃນທີ່ນີ້ຈະບໍ່ຮັບເອົາຄຳພະຍານຂອງເຈົ້າທີ່ກ່າວເຖິງເຮົາ. ຂ້າພະເຈົ້າຕອບວ່າ, ເມື່ອພະອົງເຈົ້າເອີຍ, ພະອົງເຈົ້າເອີຍ, ຄົນເຫຼົ່ານັ້ນຮູ້ດີວ່າຂ້ານ້ອຍເຄີຍໄປທີ່ທຳມະສາລາ, ຈັບເອົາບັນດາຄົນທີ່ເຊື່ອໃນພະອົງ ແລະ ຂ້ຽນຕີພວກເຂົາ. ເມື່ອພວກເຂົາຂ້າສະເຕຟາໂນ ຜູ້ທີ່ເປັນພະຍານໃຫ້ພະອົງ, ຂ້ານ້ອຍເອງກໍຢູ່ໃນທີ່ນັ້ນດ້ວຍ. ຂ້ານ້ອຍເຫັນພ້ອມນຳພວກຄາດຕະກອນເຫຼົ່ານັ້ນ ໂດຍເປັນຜູ້ຮັກສາເສື້ອຊັ້ນນອກຂອງພວກເຂົາ. ອົງພະຜູ້ເປັນເຈົ້າກ່າວແກ່ຂ້າພະເຈົ້າວ່າ, ຈົ່ງອອກໄປ, ເພາະເຮົາຈະໃຊ້ເຈົ້າໄປໄກຫາຄົນຕ່າງຊາດ. ຂໍ້ທີ 22 ເນາະ, ປະຊາຊົນໄດ້ຟັງໂປໂລກ່າວ ຈົນເຖິງເວລາທີ່ເພິ່ນເວົ້າຄຳນີ້, ແລ້ວພວກເຂົາກໍຮ້ອງຂຶ້ນດ້ວຍສຽງດັງວ່າ, ຈັດການກັບຄົນນີ້ເສຍ, ເອົາໄປຂ້າຖິ້ມ, ບໍ່ຄວນໃຫ້ມີຊີວິດຢູ່. ອາແມນ. ກ່ອນທີ່ເຮົາຈະໄປເຂົ້າພະຄຳເນາະ ເຮົາມາຮູ້ຈັກເຫດການຄ່າວໆກ່ອນໃນຕອນນີ້ ຄືເຫດການຕອນນີ້ມັນເກີດຂຶ້ນຫຼັງຈາກທີ່ວ່າຈານເປົາໂລເນາະ ເດີນທາງກັບມານະຄອນເຢຣູຊາເລັມແລ້ວ. ເຊິ່ງຫຼັງຈາກທີ່ລາວອາໄສຢູ່ໄດ້ໄລຍະໜຶ່ງເນາະ ໄດ້ມີຊາວຢິວຄົນໜຶ່ງຈາກແຂວງເອເຊຍ ຈື່ຈານເປົາໂລໄດ້ ເຊິ່ງເມື່ອລາວເຫັນ ລາວໄດ້ຮ້ອງຂຶ້ນ ລາວໄດ້ກໍ່ຄວາມວຸ່ນວາຍໂດຍການບອກຄົນອື່ນວ່າ ອາຈານເປົາໂລນີ້ເປັນຄົນທີ່ວ່າສັ່ງສອນໃຫ້ຄົນຕ່າງຊາດ ໃຫ້ຜູ້ເຊື່ອຄົນອື່ນຕໍ່ຕ້ານຊາວອິດສະຣາເອນ, ກົດບັນຍັດ ແລະ ເປັນຄົນທີ່ເຮັດໃຫ້ພະວິຫານທີ່ລາວກຳລັງຢູ່ຕອນນີ້ມີມົນທິນ. ເຊິ່ງຫຼັງຈາກນັ້ນກະ ຊາວເມືອງອິດສະຣາເອນກໍໄດ້ກໍ່ຄວາມວຸ່ນວາຍເນາະ ໄດ້ແຕກຕື່ນ ໄດ້ກໍ່ຄວາມວຸ່ນວາຍ ແລະ ໄດ້ຈັບເອົາອາຈານເປົາໂລອອກຈາກພະວິຫານ ແລະ ໄດ້ອັດປະຕູພະວິຫານ. ເຊິ່ງຕອນນີ້ເປັນເຫດການຫຼັງຈາກທີ່ວ່າ ທະຫານໂຣມເນາະ ໄດ້ເຂົ້າມາເພື່ອຍຸຕິຄວາມວຸ່ນວາຍນັ້ນ. ເຊິ່ງ ໂອເຄ ເຮົາຈະມາເຂົ້າໃນພະຄຳຫຼັກໃນມື້ນີ້ເນາະ. ເຊິ່ງໃນຂໍ້ທີ 37 ຫາ 40 ເຮົາຈະໄດ້ເຫັນເລີຍ ເຮົາຈະເຫັນວ່າອາຈານເປົາໂລລາວເລີ່ມຈາກການຂໍອະນຸຍາດນາຍພັນທະຫານໂຣມກ່ອນ ທີ່ລາວຈະລົມກັບຊາວອິດສະຣາເອນ. ໃຫ້ຄິດເຫັນພາບຄົນຫຼາຍຮ້ອຍຫຼາຍພັນຄົນເນາະ ທົ່ວເມືອງ ພະຍາຍາມຈະມາຂ້າເຮົາ. ແທນທີ່ເຮົາຈະພະຍາຍາມໜີໃຫ້ໄວ, ແຕ່ອາຈານເປົາໂລເລືອກທີ່ຈະຢຸດ ແລະ ຂໍລົມກັບຄົນເຫຼົ່ານັ້ນກ່ອນ. ເຊິ່ງລາວໄດ້ລົມກັບນາຍພັນທະຫານໂຣມເນາະ ເປັນພາສາກຣີກ, ເຊິ່ງເປັນເຫດຜົນທີ່ເຮັດໃຫ້ທະຫານຖາມລາວວ່າ ເຈົ້າຮູ້ຈັກພາສາກຣີກບໍ່? ແລະ ສິ່ງທີ່ເຮັດໃຫ້ທະຫານຄົນນັ້ນປະຫຼາດໃຈຫຼາຍທີ່ສຸດແມ່ນ ເພາະວ່າຊ່ວງນັ້ນເປັນຊ່ວງເທດສະການເພັນເຕຄອສເຕ ເຮັດໃຫ້ມີປະຊາຊົນທັງຊາວຢິວກັບຄົນຕ່າງຊາດມານະຄອນເຢຣູຊາເລັມ ມາຮ່ວມເທດສະການຫຼາຍເນາະ. ເຊິ່ງເຮົາຈະເຫັນຢູ່ໃນຂໍ້ທີ 39 ຫາ 40 ເນາະ ຂອງບົດທີ 21. ເຊິ່ງອາຈານເປົາໂລໄດ້ແນະນຳຕົວເອງໃຫ້ກັບທະຫານໂຣມນີ້ໄດ້ຮູ້ຈັກກ່ອນວ່າ ລາວເປັນໃຜ, ລາວມາຈາກໃສ. ເຊິ່ງການທີ່ທະຫານໂຣມຄົນນັ້ນເນາະ ໄດ້ສົງໄສວ່າເປັນຫຍັງເປົາໂລຈຶ່ງປາກພາສາກຣີກໄດ້, ສຳລັບລາວເນາະ ມັນຄືຊິແປກຫຼາຍ ເພາະວ່າໃນຕອນທີ່ທະຫານມາຢຸດຄວາມວຸ່ນວາຍ ແມ່ນອາດຈະມາເຫັນເຖິງຕອນທີ່ຊາວອິດສະຣາເອນນີ້ພະຍາຍາມຈະຂ້າເປົາໂລ ແລະ ຕອນນັ້ນລາວຍັງຖາມຢູ່ເນາະວ່າ ເຈົ້າແມ່ນຜູ້ໃດ ແລະ ໄດ້ເຮັດຫຍັງແດ່? ດ້ວຍຄວາມສົງໄສເນາະ ເອົ້າ ເປັນຫຍັງປະຊາຊົນທົ່ວທັງເມືອງເຖິງມາລຸມ ມາຫ້ອມລ້ອມ ພະຍາຍາມຈະຂ້າຄົນຜູ້ດຽວ? ເຊິ່ງການທີ່ອາຈານເປົາໂລເວົ້າພາສາກຣີກໄດ້ ມັນບໍ່ແມ່ນເປັນສິ່ງໃດເນາະ. ລາວໄດ້ເວົ້າດ້ວຍຄວາມຄ່ອງແຄ້ວ ຄວາມສຸພາບເນາະ. ເຮົາຈະເຫັນຢູ່ໃນຂໍ້ທີ 39 ລາວເວົ້າເປັນພາສາກຣີກເນາະ. ເຮັດໃຫ້ນາຍພັນທະຫານຜູ້ນີ້ຮູ້ວ່າເປົາໂລບໍ່ເປັນພຽງຄົນຢິວທຳມະດາ, ແຕ່ລາວເປັນຄົນຢິວທີ່ມີການສຶກສາ. ອັນນີ້ແມ່ນເພີ່ມເຕີມໃຫ້ພີ່ນ້ອງເລັກນ້ອຍເນາະ. ຄືເມືອງຕາໂຊເນາະ ເປັນເມືອງເກີດຂອງອາຈານເປົາໂລ, ເປັນເມືອງທີ່ຂຶ້ນຊື່ເລື່ອງໂຮງຮຽນ ແລະ ວັດທະນະທຳຂອງກຣີກ. ໃນຂໍ້ທີ 40 ເຮົາໄດ້ຮູ້ເພີ່ມເນາະວ່າ ອາຈານເປົາໂລສາມາດປາກພາສາເຮັບເລີໄດ້, ເຊິ່ງບໍ່ແປກ ເພາະລາວເປັນຊາວຢິວ, ເພາະວ່າພາສາເຮັບເລີນີ້ປຽບເປັນຄືພາສາປະຈຳຊາດເນາະ, ເປັນພາສາປະຈຳຊາດ, ຄວາມເຊື່ອ ຫຼື ວັດທະນະທຳ ເປັນອັດຕະລັກຂອງຊາວຢິວ. ເຮົາເຫັນໄດ້ເຖິງຄວາມສາມາດຂອງອາຈານເປົາໂລເນາະ, ເພາະວ່າລາວເລືອກໃຊ້ພາສາທີ່ວ່າຄົນຟັງເຂົ້າໃຈ. ເມື່ອລາວເວົ້າກັບທະຫານໂຣມ, ລາວປ່ຽນໄປເວົ້າພາສາກຣີກ. ເມື່ອລາວຫັນມາລົມກັບຊາວອິດສະຣາເອນ, ລາວປ່ຽນໄປເວົ້າພາສາເຮັບເລີ. ເຊິ່ງຢ່າລືມວ່າປະຊາຊົນອິດສະຣາເອນຕອນນີ້ກຳລັງໂກດຮ້າຍຢູ່, ກຳລັງກໍ່ຄວາມວຸ່ນວາຍຢູ່, ແລ້ວອາຈານເປົາໂລນີ້ພະຍາຍາມຈະເຮັດຈັ່ງໃດເນາະ ຄືໃຫ້ເຂົາເຈົ້າຢຸດຄວາມວຸ່ນວາຍລົງ, ກໍຄືລາວໄດ້ປາກພາສາດັ້ງເດີມຂອງຊາວຢິວ ກໍຄືພາສາເຮັບເລີເນາະ ຫຼືວ່າເປັນພາສາທ້ອງຖິ່ນຂອງນະຄອນເຢຣູຊາເລັມຫັ້ນແຫຼະ. ເຊິ່ງເປັນການບົ່ງບອກໃນໆວ່າອາຈານເປົາໂລນີ້ເພິ່ນບໍ່ແມ່ນຄົນຕ່າງຊາດເດ້, ແຕ່ເພິ່ນເປັນຄົນແບບ ເປັນຄົນຂອງເຮົາແຫຼະ, ເປັນເຈົ້າຖິ່ນຫັ້ນນະ, ເປັນຄົນທ້ອງຖິ່ນ. ເມື່ອປະຊາຊົນໄດ້ຍິນພາສາທີ່ເຂົາເຈົ້າເຂົ້າໃຈໄດ້ດີ, ເຂົາກໍຈັ່ງໃດ ເກີດຫຍັງເກີດຂຶ້ນ? ເຂົາງຽບລົງເນາະ. ແລະ ໃນບົດຕໍ່ມາ ບົດທີ 22 ຂໍ້ທີ 1 ຫາຂໍ້ທີ 2 ອາຈານເປົາໂລໄດ້ເລີ່ມລົມກັບເຂົາເຈົ້າເປັນພາສາເຮັບເລີອີກ. ສິ່ງທີ່ເກີດຂຶ້ນກໍຄືເຮັດໃຫ້ເຂົາເຈົ້າງຽບລົງກວ່າເກົ່າອີກ. ເມື່ອເຂົາເຈົ້າງຽບລົງແລ້ວເນາະ, ຢູ່ໃນຂໍ້ທີ 3 ຫາ 5 ເຮົາຈະເຫັນວ່າເປັນການແນະນຳໂຕຂອງອາຈານໂປໂລຕໍ່ຊາວອິດສະຣາເອນ, ໃຫ້ເຂົາເຈົ້າໄດ້ຮູ້ຈັກວ່າໂປໂລນີ້ແມ່ນໃຜ. ແລ້ວທີນີ້ຕໍ່ມາໃນຂໍ້ທີ 6 ຫາຂໍ້ທີ 16 ເນາະ ເປັນຄຳພະຍານຂອງໂປໂລເລື່ອງການກັບໃຈໃໝ່, ເຊິ່ງເຮົາໄດ້ເຄີຍອ່ານມາແລ້ວໃນບົດທີ 9 ຂອງພະຄຳກິດຈະການ. ມາທີ່ຂໍ້ທີ 18 ເຮົາຈະໄດ້ຮູ້ວ່າເປັນຫຍັງໂປໂລຈຶ່ງໄດ້ຖືກສົ່ງໄປຫາຄົນຕ່າງຊາດ. ໃນພະຄຳພີບອກວ່າ, ເພາະວ່າປະຊາຊົນໃນທີ່ນີ້ຈະບໍ່ຮັບເອົາຄຳພະຍານຂອງເຈົ້າທີ່ກ່າວເຖິງເຮົາ. ແລະ ພະເຈົ້າຍັງໄດ້ກ່າວແກ່ໂປໂລອີກວ່າ, ຈົ່ງອອກໄປ ແລະ ເຮົາຈະໃຊ້ເຈົ້າໄປໄກຫາຄົນຕ່າງຊາດ. ສິ່ງທີ່ເກີດຂຶ້ນໃນກິດຈະການບົດທີ 22 ຂໍ້ທີ 17 ຫາຂໍ້ທີ 21 ເປັນເຫດການກ່ອນໜ້າການເດີນທາງຄັ້ງທີສອງຂອງອາຈານໂປໂລ. ເປັນເຫດຜົນຫຼັກທີ່ລາວໄດ້ໄປປະກາດຂ່າວປະເສີດໃຫ້ກັບຄົນຕ່າງຊາດ. ແລະ ການເດີນທາງຄັ້ງທີສາມ ກໍຄືການທີ່ລາວກັບມາຈາກມາເຄໂດເນຍມານະຄອນເຢຣູຊາເລັມໃຫ້ທັນກ່ອນເທດສະການເພັນເຕຄອສເຕ. ແລ້ວຢູ່ໃນຂໍ້ທີ 22 ເນາະ ຂໍ້ສຸດທ້າຍຂອງເຮົາໃນມື້ນີ້ ພິສູດໃຫ້ເຮົາເຫັນເລີຍວ່າສິ່ງທີ່ພະເຈົ້າໄດ້ບອກໂປໂລກ່ອນລ່ວງໜ້າແລ້ວ ວ່າມັນເປັນຄວາມຈິງ ວ່າປະຊາຊົນໃນທີ່ນີ້ຈະບໍ່ຮັບເອົາຄຳພະຍານຂອງລາວທີ່ກ່າວເຖິງພະເຢຊູເນາະ, ເພາະວ່າປະຊາຊົນຫຼັງຈາກໄດ້ຍິນຄຳພະຍານຂອງລາວແລ້ວ ໄດ້ຮ້ອງຂຶ້ນສຽງດັງວ່າ, ຈັດການກັບຄົນນີ້ເສຍ, ເອົາໄປຂ້າຖິ້ມ, ບໍ່ຄວນໃຫ້ມີຊີວິດຢູ່. ເຊິ່ງກ່ອນທີ່ຂ້າພະເຈົ້າຈະສິ້ນສຸດເນາະ, ເຮົາມາສະຫຼຸບໜ້ອຍໜຶ່ງ ຄືສິ່ງທີ່ເກີດຂຶ້ນໃນພະຄຳກິດຈະການບົດນີ້ເນາະ, ອາຈານໂປໂລໄດ້ແນະນຳຕົນເອງໄປກ່ອນໜ້ານີ້ແລ້ວວ່າຕົນເອງເປັນຄົນຢິວທີ່ຮຽນຮູ້ກົດບັນຍັດຂອງບັນພະບຸລຸດຂອງຊາວຢິວຢ່າງເຄັ່ງຄັດ ຈາກອາຈານທີ່ໂດ່ງດັງ ແລະ ໄດ້ຮັບຄວາມເຄົາລົບຫຼາຍຂອງຄົນຢິວ ຂອງຊາດຢິວເນາະ, ຊື່ ຄາມາລີເອນ. ແລະ ລາວຍັງໄດ້ບອກເຖິງອະດີດຂອງຕົນ ທີ່ເຄີຍກົດຂີ່ຂົ່ມເຫງບັນດາພີ່ນ້ອງຊາວຢິວນຳກັນ ໃຫ້ຊາວອິດສະຣາເອນທີ່ກຳລັງໃຈຮ້າຍຢູ່ໄດ້ຮູ້ເນາະ. ເຊິ່ງສິ່ງທີ່ລາວກ່າວມາສາມາດຢັ້ງຢືນໄດ້ວ່າເປັນຄວາມຈິງ, ສິ່ງທີ່ລາວຂົ່ມເຫງພີ່ນ້ອງຫັ້ນເປັນຄວາມຈິງ ຜ່ານສະມາຊິກສະພາສູງສຸດໃນນະຄອນເຢຣູຊາເລັມ. ຫຼັງຈາກນັ້ນ ລາວໄດ້ກ່າວຄຳພະຍານທີ່ພະເຈົ້າໄດ້ເລືອກເອົາລາວໃຫ້ເປັນພະຍານໃນສິ່ງທີ່ລາວໄດ້ເຫັນ ແລະ ໄດ້ຍິນ. ຄືຄວາມໝາຍຂອງຂ້າພະເຈົ້າຄື ລາວກຳລັງບອກວ່າ ຂ້ອຍນີ້ເປັນຄົນຊົ່ວຊ້າທີ່ຂົ່ມເຫງ ແລະ ລົງໂທດຄົນໃນເຊື້ອຊາດຂອງຕົນເອງ ຍ້ອນຂະເຈົ້າໄດ້ຮ້ອງອອກພະນາມຂອງພະເຈົ້າ. ແລະ ໃນຕອນນີ້ ຕອນທີ່ຂ້ອຍກັບໃຈໃໝ່ແລ້ວ ໃນພະນາມດຽວກັນ ກຳລັງໃຊ້ຂ້ອຍໃຫ້ໄປປະກາດນາມຊື່ນັ້ນກັບຜູ້ອື່ນຢູ່. ໃນພະຄຳໂຣມ ບົດທີ 9 ຂໍ້ທີ 4 ກັບຂໍ້ທີ 6 ເນາະ ເປັນຈົດໝາຍຂອງໂປໂລໄດ້ກ່າວໄວ້ວ່າ ພວກເຂົາເປັນຊົນຊາດອິດສະຣາເອນ, ໄດ້ຮັບການຊົງໃຫ້ເປັນລູກຂອງພະເຈົ້າ, ໃຫ້ພວກເຂົາຮັບພະສະຫງ່າລາສີ, ຮັບບັນດາພັນທະສັນຍາກັບພວກເຂົາ ແລະ ມອບກົດບັນຍັດ, ພິທີນະມັດສະການ ແລະ ບັນດາຄຳສັນຍາແກ່ພວກເຂົາ. ຂໍ້ທີ 6 ແຕ່ບໍ່ແມ່ນພະຄຳຂອງພະເຈົ້າໄດ້ລົ້ມເຫຼວໄປ, ເພາະວ່າເຂົາທັງຫຼາຍທີ່ເກີດມາຈາກອິດສະຣາເອນນັ້ນ ກໍບໍ່ແມ່ນອິດສະຣາເອນແທ້ທຸກຄົນ. ໃນເມື່ອກ່ອນ ໂປໂລເປັນຄົນຢິວ, ແຕ່ບໍ່ແມ່ນອິດສະຣາເອນແທ້, ເຊິ່ງພະເຈົ້າໄດ້ເຮັດໃຫ້ລາວກັບໃຈໃໝ່ ແລະ ໃນຕອນນີ້ ລາວໄດ້ກາຍເປັນອິດສະຣາເອນແທ້ຜ່ານຄຳພະຍານຂອງລາວ ທີ່ລາວໄດ້ເຫັນ ແລະ ໄດ້ຍິນພະເຈົ້າ. ສະນັ້ນພີ່ນ້ອງ, ຢູ່ໃນ 1 ເປໂຕ ບົດທີ 3 ຂໍ້ທີ 15 ຈົ່ງມີໃຈພ້ອມຢູ່ສະເໝີ, ເພື່ອພວກເຈົ້າຈະສາມາດຕອບແກ້ຕົວໄດ້ຕໍ່ທຸກຄົນທີ່ຖາມພວກເຈົ້າວ່າ, ເຈົ້າມີເຫດຜົນປະການໃດຈຶ່ງມີຄວາມຫວັງຢ່າງນີ້? ຂອບໃຈພີ່ນ້ອງສຳລັບມື້ນີ້. ຂໍໃຫ້ພະເຈົ້າອວຍພອນ.